ກິ່ງພັນ ຫຼືວ່າຕາພັນ ຕັດແບບໃດ ຍອດຕ້ອງສ່ຳໃດ ຕາພັນຈັ່ງຊິບໍ່ແກ່ ແລ້ວກະບໍ່ອ່ອນເກີນໄປເນາະ. ຄລິບນີ້ຊິພາມາເບິ່ງ ແລ້ວກະຊິມາແນະນຳໃຫ້ເບິ່ງເນາະ. ນີ້ເນາະ ສ່ວນຫຼາຍເຮົາຈະຕັດເອົາປະມານສອງສັດກະຕັດໄດ້. ນີ້ ສັດໜຶ່ງກະຄືມັນອອກຍອດເທື່ອໜຶ່ງ ເອີ້ນວ່າສັດໜຶ່ງ ແຕ່ໂຕນີ້ເປັນສາມສັດ. ນີ້ ເຮົາຈະເອົາຍອດປະມານນີ້ເນາະ ນີ້ ຍອດໃບແບບນີ້ ແລະ ສັດໂຕນີ້ແຫຼະ ກິ່ງຕາພັນມັນລະຈະບໍ່ອ່ອນ ນີ້ເນາະ ມັນຈະໄດ້ເນາະ. ແລະ ແບບໃດຕັດບໍ່ໄດ້ນະ ກະຄືແບບນີ້ ໃບເປັນແບບນີ້ລະ ໃບອອກແບບນີ້ລະ ເຂົາເອີ້ນວ່າໃບຫຼາດ ໃບຢາງຫຼາດ ຢາງຈະລອກບໍ່ດີ ແລ້ວກະເຮົາຈະບໍ່ຕັດເນາະ. ນີ້ ກັບອີກແບບກະຄືໃບເຕັມ ໃບເຕັມ ໃບເຕັມ ແຕ່ວ່າສັດປາຍມັນນີ້ຈະບໍ່ໄດ້ປານໃດເນາະ ແຖວຂໍນີ້ ມັນຈະໄດ້ຫຍັບໆເຂົ້າມາທາງໃນພີ້. ນີ້ ກັບແບບນີ້ ຍອດອອກປະລໍກະໄດ້ ແຕ່ວ່າສັດປາຍມັນຈະບໍ່ຄ່ອຍໄດ້ຫຼາຍປານໃດແຖວນີ້ ມັນຈະອ່ອນ ຢາກອ່ອນ. ກັບໂຕທີ່ໃບເຕັມ ບາງທີກິ່ງພັນມັນບໍ່ພໍເນາະ ເຮົາຈະຕັດໃບແກ່ສ່ຳນີ້ ໃບແກ່ສ່ຳນີ້ກະໄດ້ແລ້ວເນາະ ໃບເລີ່ມເຫຼື້ອມ ເລີ່ມເຫຼື້ອມເຮົາກະເອົາໄດ້ ແຕ່ວ່າສັດປາຍມັນນີ້ຈະອ່ອນເນາະ ແຖວນີ້ມັນຈະອ່ອນ ແຕ່ທາງເຫງົ້າມັນນີ້ຈະໄດ້ຢູ່ນີ້ ແບບນີ້ຄືພໍດີຕັດເນາະນີ້. ກັບມັນອອກໃບ ອອກໃບດຳໆແບບນີ້ ນີ້ ຄືຢາງແບບນີ້ແຫຼະ ຕັດໄດ້ຄັກນີ້ ນີ້ ແບບນີ້ ນີ້ ກັບແບບນີ້ນີ້ ຍອດແບບນີ້ກະຍັງຕັດໄດ້ຢູ່ເນາະ ນີ້ ນີ້ ງາມເລີຍເນາະ ສາມສັດນີ້ ໜຶ່ງ ສອງ ສາມ ແຕ່ວ່າສອງສັດກະເອົາໄດ້ຄືກັນ ແຕ່ວ່າມັນຈະເປືອງເນາະ ມັນຈະເປືອງພັນ ເພາະວ່າຖ້າເຮົາຕັດນີ້ ເຜື່ອມັນແຕກອອກໃໝ່ນີ້ ເຜື່ອມັນແຕກອອກໃໝ່ແບບນີ້ ມັນກະຕ້ອງໃຊ້ເວລາດົນອີກ. ແບບນີ້ກະໃຊ້ໄດ້ເນາະ ໃບເຕັມຍອດປະລໍໄດ້. ມີຄົນຖາມເນາະວ່າຕາກຸ້ງມັນເປັນແນວໃດເນາະ ດຽວຊິໃຫ້ເບິ່ງເນາະ ຕາກຸ້ງ ນີ້ ຕາກຸ້ງມັນຈະອອກແບບນີ້ ມັນຈະເປັນແບບນີ້ ບາງອັນມັນກະຈະບໍ່ປານນີ້ເນາະ ນີ້ ໃຊ່ບໍ່? ນີ້ ກ້ອງກະບໍ່ໂຟກັສ ນີ້ ມັນຈະອອກມາແບບນີ້ ບາງອັນມັນກະຈະບໍ່ປານນີ້ ແຕ່ວ່າມັນຈະກົດປອດອອກມານະ ນີ້ ຈະເປັນແບບນີ້ ບາງຕາມັນຈະເປັນກົດປອດອອກມາບໍ່ຫຼາຍປານນີ້ ແຕ່ວ່າມັນເປັນກິ່ງມັນຊິອອກແລ້ວເດ້ ບາງອັນມັນຈະບໍ່ອອກ ກິ່ງຊິອອກແຕ່ບໍ່ອອກ ແລ້ວບາດນີ້ມັນເປັນຕາທີ່ອອກແລ້ວມັນຈະເປັນຕາບອດ ຫຼືວ່າຕາລັບໄປເນາະ. ນີ້ ໃບນີ້ລະໄດ້ ແຕ່ຖ້າເປັນໃບແບບນີ້ລະບໍ່ໄດ້ນີ້ ນີ້ ຕັດບໍ່ໄດ້ເນາະ ນີ້ ແບບນີ້ກະຍັງໄດ້ຢູ່ນີ້ ໃບຍັງດຳ ຍັງໃຊ້ໄດ້ຢູ່ ນີ້ ນີ້ ເຫັນບໍ່? ໂຕນີ້ເປັນພັນ 251 ສ່ຳນີ້ກະໄດ້ ໃບເຫຼື້ອມໆນີ້ກະໄດ້ ແຕ່ວ່າມັນຫາກສອງສັດນີ້ມັນຈະເປືອງເນາະ ເຮົາຕັດສອງສັດລະເປືອງ ນີ້ ຕ້ອງສ່ຳນີ້ ໂຕນີ້ລະເປັນສາມສັດແລ້ວ ສາມສັດ ແຕ່ວ່າໃບສ່ຳນີ້ຍັງບໍ່ໄດ້ນີ້ເນາະ ໃບມັນຍັງຈະຂາວຢູ່ນີ້ ນີ້ ໃບຍັງຂາວຢູ່ ນີ້ ໃບເຫຼື້ອມ ຖ້າບໍ່ມີອັນນີ້ກະໄດ້ເນາະ ໃບເຫຼື້ອມສ່ຳນີ້ ນີ້ ໂຕນີ້ກະສາມສັດແລ້ວນີ້ ສາມສີ່ສັດແລ້ວ ສີ່ສັດນີ້ ນີ້ ພໍດີງາມເລີຍ. ຖ້າຢາກໄດ້ຄັກແລ້ວຕ້ອງຖ້າໃຫ້ຍອດມັນອອກກ່ອນ ຖ້າໃຫ້ຍອດມັນອອກແບບນີ້ ຍອດແບບນີ້ ແຕ່ວ່າໃບເຕັມມັນກະໄດ້ ມີແຕ່ໃບແບບນີ້ຕັດບໍ່ໄດ້ເນາະ ແລະຖ້າເປັນແບບນີ້ແຫຼະ ມີແຕ່ສັດປາຍມັນຢາກອ່ອນນະ ຍອດອອກຢູ່ ແຕ່ວ່າໃບມັນຍັງອັນນັ້ນຢູ່ ໃບມັນບໍ່ທັນໄດ້ເຂັ້ມປານໃດ ປາຍມັນຈະອ່ອນ. ກິ່ງພັນ ກິ່ງພັນປູກໃໝ່ເນາະ ໂຕນີ້ໃຊ້ໄດ້ລະ ຕັດໄປຕິດຫຼາຍລະ ພໍດີຄັກນະ ພໍດີ ຕິດຄັກ ຖ້າອີກຈັກໜ້ອຍ. ໃບເຕັມອອກຍອດກະຜ່ານ ຕັດໄປໄດ້. ນີ້ ຖ້າມັນຄັກມັນຈະເປັນແບບນີ້ ພໍດີງາມ. ແຕ່ວ່າຕອນຕັດເນາະ ຕອນຕັດເຮົາຕັດໄປເທື່ອຫຼາຍ ເຮົາກໍຈະເລືອກບໍ່ໄດ້ເນາະ ແຕ່ເຮົາຈະເລືອກແຕ່ໃບມັນເຕັມ ຕົວໃບເຕັມ ກັບແບບນີ້ ແບບນີ້ແລ້ວເຮົາຈະໄດ້ນີ້ ເຫັນບໍ່ ມັນຈະແກ່ນີ້ນະ ແຖວນີ້ມັນຈະໄດ້ເບິດ ມັນຈະແກ່ເລີຍນີ້. ສັດຕົວນີ້ມັນຈະແກ່ ຕາພັນແກ່ເນາະ ຕາພັນແກ່ແລ້ວມັນເປັນແບບໃດເນາະ? ນີ້ ມັນແກ່ແລ້ວມັນຈະອອກແບບນີ້ ອອກສີນ້ຳຕານນີ້ ມັນຈະຢູ່ຢາງຈະປະມານຫ້າສັດ ຫົກສັດ ສັດທາງເຫງົາມັນຈະເປັນສີນ້ຳຕານເນາະ ສີແບບນີ້. ເຮົາກໍບໍ່ເອົາທາງເຫງົາມັນ ເຮົາຈະເອົາທາງປາຍມັນກໍໄດ້. ແຕ່ນີ້ມັນບໍ່ມີຕົວຢ່າງໃຫ້ເບິ່ງເນາະ ເພາະວ່າຕັດເບິດແລ້ວນີ້ ກິ່ງພັນ. ນີ້ຕົວນີ້ກໍ ໂອ້ ຍັງໃຫຍ່. ນີ້ ເຫັນແລ້ວນີ້ ມັນຈະເປັນແບບນີ້ ນີ້ ເຫັນ ເບິ່ງ ເຫັນຢູ່ບໍ່? ນີ້ ຈະເປັນແບບນີ້ ນີ້ ແບບນີ້ລະຄືຕາພັນແກ່ ແກ່ນີ້ ທາງນີ້ມັນແກ່ ແຕ່ເອົາໄດ້ຢູ່ ຕິດຢາງໃຫຍ່ ແຕ່ມັນ ເພາະວ່າພັນທີ່ເຮົາແຕ່ງໄວ້ນີ້ ມັນຈະບໍ່ແກ່ເກີນໄປເນາະ ມັນບໍ່ຄືແບບລາງຄົນພັດໄປຕັດເອົາງ່າມັນ ງ່າຢາງ ງ່າຕົ້ນຢາງ ງ່າແບບນັ້ນເນາະ ງ່າແບບນັ້ນ ເອີ້ນວ່າຢາງຊອຍ ກິ່ງຕາຊອຍ. ເອົາແບບນັ້ນມັນແກ່ແນ່ນອນ. ລາງຄົນເພິ່ນຖືກອັນຕົ້ມແລ້ວ ຕັດງ່າຢາງມາຕິດນະ ນີ້ ຂຶ້ນຕັດເອົາເລີຍນະ ຕັດເອົາເລີຍ ເພາະວ່າຢາງມັນໃຫຍ່ແລ້ວເນາະ. ບາງເທື່ອເອົາໄປປູກມັນຈະອອກໝາກເລີຍເນາະ ຢາງ ປູກໄດ້ປີໜຶ່ງສອງປີອອກໝາກ ເປັນຢາງບໍ່ໃຫຍ່ນະ ກໍເອີ້ນວ່າກິ່ງຕາຊອຍ. ນັ້ນລະ ກໍຊິມີປະມານນີ້.